ະບາຍດີທ່ານຜູ້ຊົມ ທຸກຄົນ ທຸກເພດ ທຸກໄວ ບໍ່ວ່າຈະຢູ່ແຫ່ງຫົນໃດໃນໂລກ. ລາວ PPF ເປັນລາຍການຂອງຄົນລາວອົບພະຍົບ ອອກອາກາດຈາກສະຫະລັດອາເມລິກາ ສົ່ງເຖິງຄົນລາວທີ່ຢູ່ທົ່ວໂລກ. ບໍ່ດົນມານີ້ ມີລາວນອກກຸ່ມໜຶ່ງມາບອກລາວ PPF ໃຫ້ຈັດລາຍການໃຫ້ພວກເພິ່ນແດ່ ເພາະພວກເພິ່ນປວດຢາກອອກຄຳເຫັນ. ເມື່ອຮູ້ເລື່ອງທີ່ພວກເພິ່ນຢາກເວົ້າແລ້ວ, ທາງຄະນະລາວ PPF ກໍບອກຂ້າພະເຈົ້າໃຫ້ຮີບຟ້າວຈັດລາຍການພິເສດ ແລ້ວກໍບອກອີກວ່າ ເລື່ອງທີ່ຈະເວົ້າໃນມື້ນີ້ສຳຄັນສຳລັບອະນາຄົດຂອງເມືອງລາວ ແລະ ອະນາຄົດຂອງຄົນລາວເຮົາທຸກຄົນ ບໍ່ວ່າຈະຢູ່ໃນ ຫຼື ຈະຢູ່ນອກເມືອງລາວ. ຂ້າພະເຈົ້າ ສີໃບ ສົນທະນີ ໂຄສົກ ຂໍເຊີນທຸກຄົນເຂົ້າສູ່ລາຍການ. ຫົວຂໍ້ໃຫຍ່ທີ່ຈະເວົ້າໃນມື້ນີ້ ພວກກຸ່ມລາວນອກອາວຸໂສເປັນຜູ້ຕັ້ງຊື່ເອງ, ເປັນພາສາອັງກິດເອີ້ນວ່າ Break the Ice, ພາສາຝຣັ່ງແມ່ນ Briser la glace, ຖ້າແປຕາມໂຕເປັນພາສາລາວແມ່ນ ຕີນ້ຳກ້ອນແຕກ. ເມື່ອໄດ້ຍິນແລ້ວກໍມີຫຼາຍຄົນຄຶດຫົວຢູ່ໃນໃຈ. ແຕ່ຢ່າຟ້າວເທື່ອ, ເພາະມີອາວຸໂສທ່ານໜຶ່ງໄດ້ຮ້ອງຂຶ້ນວ່າ ຕື່ມໃຫ້ແດ່ ທ່ານ ສອນໄຊ ສີພັນດອນ ຕີນ້ຳກ້ອນແຕກ. ເມື່ອໄດ້ຍິນດັ່ງນີ້ ຫຼາຍຄົນກໍຫູຜຶ້ງຂຶ້ນ. ຈຶ່ງຂໍສະເໜີໃຫ້ທຸກຄົນຕັ້ງໃຈຟັງລາຍການມື້ນີ້ ເພື່ອຈະໄດ້ຮູ້ວ່າ ເປັນຫຍັງທ່ານ ສອນໄຊ ສີພັນດອນ ຈຶ່ງຕີນ້ຳກ້ອນແຕກ. ຂໍເລີ່ມ. ທ່ານຜູ້ຊົມ, ມາຮອດມື້ນີ້ກໍໄດ້ຫ້າທົດສະວັດແລ້ວ. ຫ້າທົດສະວັດ ແປວ່າ 50 ປີແລ້ວ ທີ່ເມືອງລາວເຮົາໄດ້ຖືກໜີບໃຫ້ປ່ຽນການປົກຄອງ ຈາກລະບອບລາຊາທິປະໄຕມາເປັນສັງຄົມນິຍົມຄອມມູນິດ. ຄົນລາວນັບແຕ່ເໜືອຕະຫຼອດໃຕ້ກໍຕົກສະພາບອັນດຽວກັນ ຄືໄດ້ຍອມກົ້ມຫົວທົນກັບລະບອບໃໝ່ຄອມມູນິດ. ຖ້າຜູ້ໃດທົນບໍ່ໄດ້ກໍຈຳເປັນໄດ້ລັກລອບໂຕນໜີອອກເມືອງລາວ ໂສໄປຕາຍເອົາດາບໜ້າ ໄປຂໍຢູ່ບ້ານເພິ່ນເມືອງທ່ານ ແລ້ວຖືກເອີ້ນໃຫ້ເປັນພວກລາວນອກ ເພາະເປັນຄົນລາວອາໄສຢູ່ນອກຜືນແຜ່ນດິນລາວ. ພັກ ແລະ ລັດຊັງພວກລາວນອກ, ໂດຍສະເພາະພວກລາວນອກທີ່ຢູ່ປະເທດສະຫະລັດອາເມລິກາແມ່ນຊັງເປັນພິເສດ. ພັກ ແລະ ລັດໄດ້ສ່ຽມສອນຄົນລາວໃນທີ່ເກີດໃໝ່ໃຫຍ່ລຸນ ໃຫ້ຊັງພວກລາວນອກຄືກັນ ແລະ ບໍ່ໃຫ້ນັບເອົາພວກລາວນອກວ່າເປັນຄົນລາວ. ຍ້ອນດັ່ງນີ້, ຄົນລາວໃນທີ່ມີອາຍຸ 50 ປີລົງມາຈຶ່ງເຫັນພວກລາວນອກເປັນສັດຕູ. ຄົນລາວໃນໄດ້ສະແດງໃຫ້ເຫັນແບບເປີດແປນວ່າ ບໍ່ໄດ້ຕ້ອງການເປັນມິດກັບພວກລາວນອກ, ມີແຕ່ຢາກໄດ້ເງິນໂດລາຂອງພວກລາວນອກເທົ່ານັ້ນ. ມີຄົນລາວນອກຫຼາຍຄົນປະໝາດ ແລ້ວກໍຕົກເປັນເຫຍື່ອຄົນລາວໃນພວກນີ້. ຄົນລາວໃນເຊື່ອຟັງພັກ ແລະ ລັດ. ພັກ ແລະ ລັດເວົ້າອັນໃດກໍແມ່ນຖືກໝົດ. ເຖິງຈະມີສົງໄສ, ແຕ່ຄົນລາວໃນກໍບໍ່ກ້າຖາມພັກ ແລະ ລັດ. ທຸກມື້ນີ້ຖ້າຖາມຄົນລາວໃນເລື່ອງເອກະລາດລາວ, 99.9% ໄດ້ຕອບວ່າ ລາວເປັນເອກະລາດວັນທີ 2 ເດືອນ 12 ຫຼື ເດືອນທັນວາ ປີ 1975. ພັກ ແລະ ລັດໄດ້ໃຊ້ສົງຄາມຈິດຕະສາດ ເພື່ອບໍ່ໃຫ້ຄົນລາວໃນ ແລະ ຄົນລາວນອກເຂົ້າກັນຄືນໄດ້ ໂດຍເຮັດເປັນຄືຝານ້ຳກ້ອນໃຫຍ່ຂັ້ນໄວ້. ຍ້ອນດັ່ງນີ້, ຄົນລາວໃນຈຶ່ງມີແຕ່ຄວາມເຢັນ, ຈືດຊືດ, ແຂງກະດ້າງໃສ່ພວກລາວນອກ. ເວລາຄົນລາວໃນເວົ້າຈາກັບຄົນລາວນອກ ກໍໃຊ້ແຕ່ຄຳຫຍາບຄາຍ, ຕົວຢ່າງ, ເອີ້ນພວກລາວນອກວ່າ ບັກ, ອີ່, ພວກສູ, ພວກມຶງ, ພວກຂາຍຊາດ, ພວກໂງ່, ພວກຈ້າ, ພວກຂີ້ຂ້າ ແລະ ອື່ນໆ. ນີ້ບໍ່ແມ່ນລັກສະນະຂອງຄົນລາວ. ຄົນລາວບໍ່ເຄີຍສອນກັນໃຫ້ເປັນຄົນຕ່ຳຊາມຈັກເທື່ອ. ພວກລາວນອກກໍເຮັດຫຍັງບໍ່ໄດ້, ມີແຕ່ອົດ. ແຕ່ມີຜູ້ໃດຮູ້ບໍ່? ໃນເວລາທີ່ພວກລາວນອກກຳລັງສິ້ນຫວັງນີ້, ແບບບໍ່ຄາດຄິດ, ກໍມີສິ່ງແປກປະຫຼາດເກີດຂຶ້ນ. ຢູ່ດີໆ, ບໍ່ມີປີ່, ບໍ່ມີຄຸຍ, ທ່ານ ສອນໄຊ ສີພັນດອນ ກໍເອົາກຳປັ້ນຕີຝານ້ຳກ້ອນແຕກ. ເລື່ອງໄດ້ເປັນດັ່ງນີ້. ບໍ່ດົນມານີ້ ຢູ່ນະຄອນນິວຢອກ ປະເທດສະຫະລັດອາເມລິກາ. ໃນຕອນນັ້ນເປັນວັນທີ 29 ເດືອນ 9 ຫຼື ເດືອນກັນຍາ ປີ 2025. ນາຍົກລັດຖະມົນຕີລາວ ທ່ານ ສອນໄຊ ສີພັນດອນ ໄດ້ມາກ່າວຄຳປາໄສຢູ່ອົງການສະຫະປະຊາຊາດ ເນື່ອງໃນຄົບຮອບ 80 ປີ. ທ່ານ ສອນໄຊ ໄດ້ກ່າວຄຳປາໄສເປັນພາສາລາວ, ແຕ່ມີແປເປັນພາສາອັງກິດໄປພ້ອມ. ໃນລາຍການມື້ນີ້, ລາວ PPF ຈະເອົາສ່ວນນ້ອຍໆໜຶ່ງອອກໃຫ້ທ່ານຜູ້ຊົມໄດ້ຟັງ. ຖ້າຜູ້ໃດຕ້ອງການຟັງຄຳປາໄສເທື່ອນີ້ຕັ້ງແຕ່ຕົ້ນຈົນຈົບ, ກໍໃຫ້ຟັງໄດ້ຢູ່ YouTube ແລ້ວຈະໄດ້ຍິນຕອນໜຶ່ງເປັນດັ່ງນີ້. In 2025, this year marks the 70th anniversary of the Lao PDR's membership in the United Nations. ຍ້ອນສຽງຟັງຍາກ, ພວກເຮົາຈະລຶ້ມພາສາອັງກິດໃຫ້ບາດໜຶ່ງ. ເພິ່ນເວົ້າວ່າ In 2025, this year marks the 70th anniversary of the Lao PDR membership in the United Nations. ສຳລັບຜູ້ບໍ່ເຂົ້າໃຈພາສາອັງກິດ, ພວກເຮົາກໍຈະແປໃຫ້. ໃນນີ້ແມ່ນທ່ານ ສອນໄຊ ເວົ້າວ່າ ປີ 2025 ເປັນປີທີ 70 ທີ່ລາວໄດ້ເຂົ້າເປັນສະມາຊິກຂອງອົງການສະຫະປະຊາຊາດ. ສຳລັບຜູ້ທີ່ຍັງງົງຢູ່ ກໍຂໍລຶ້ມຄືນອີກບາດໜຶ່ງ. In 2025, this year marks the 70th anniversary of the Lao PDR's membership in the United Nations. In 2025, this year marks the 70th anniversary of the Lao PDR membership in the United Nations. ອີກອັນໜຶ່ງກໍຢາກບອກທ່ານຜູ້ຊົມໃຫ້ຮູ້ວ່າ ຖ້າຜູ້ໃດໄປຊອກຟັງຕອນນີ້ນຳ YouTube ບໍ່ໄດ້ ເພາະພັກ ແລະ ລັດອາດສັ່ງໃຫ້ຕັດຕອນນີ້ອອກໄປແລ້ວ. ແຕ່ບໍ່ເປັນຫຍັງ, ໃຫ້ທ່ານຜູ້ຊົມໄປເບິ່ງ ແລະ ຟັງຕອນນີ້ໄດ້ຢູ່ລາຍການຄຸນນະທຳຄ້ຳຊູ, ສະເໜີໂດຍ ສີເພັດພູໄທ ທີ່ອອກຢູ່ໃນ Facebook ໄດ້. ຄຳປາໄສຂອງທ່ານ ສອນໄຊ ສີພັນດອນ ເທື່ອນີ້ ໄດ້ເຮັດໃຫ້ຄົນລາວນອກ ທີ່ເປັນເບ້ຍລ່າງຂອງພັກ ແລະ ລັດມາຕະຫຼອດ 50 ປີ ມີປະຕິກິລິຍາຂຶ້ນ. ໃນລາຍການມື້ນີ້, ພວກລາວນອກອາວຸໂສຢູ່ສະຫະລັດອາເມລິກາຈະມາອອກຄຳເຫັນ ຕາມແບບສະບັບມີປະຊາທິປະໄຕເປີດກວ້າງ. ແຕ່ພວກເພິ່ນຕົກລົງໃຫ້ຂ້າພະເຈົ້າເປັນຜູ້ສະເໜີ. ການອອກຄຳເຫັນເທື່ອນີ້ເປັນທັດສະນະສ່ວນບຸກຄົນ. ກ່ອນຈະເລີ່ມກໍຂໍຢ້ຳຄືນ ເພື່ອບໍ່ໃຫ້ລືມ. ສິດທິການປາກເວົ້າ ແລະ ການສະແດງອອກທາງດ້ານຄວາມຄິດຢູ່ສະຫະລັດອາເມລິກາ ທຸກຄົນມີສິດເທົ່າທຽມກັນ. ແຕ່ກ່ອນອື່ນກໍຂໍສະເໜີລາວນອກຜູ້ໜຶ່ງມາອະທິບາຍເລື່ອງອະດີດແບບຫຍໍ້. ຂໍເຊີນທ່ານຟັງໄດ້. ຕອນສົງຄາມໂລກຄັ້ງທີສອງເກີດຂຶ້ນນັ້ນ, ສາມປະເທດອິນໂດຈີນ ອັນມີລາວ, ຂະເໝນ ແລະ ແກວ ໄດ້ພາກັນດີ້ນຮົນ ແລະ ຕໍ່ສູ້ຝຣັ່ງ ເພາະຢາກເປັນເອກະລາດປົກຄອງຕົນເອງ. ມີການເຈລະຈາກັບຝຣັ່ງ. ເມືອງລາວເຮົາ ເຈົ້າສີສະຫວ່າງວົງ ໄດ້ສົ່ງເຈົ້າສີສະຫວ່າງວັດທະນາ ຜູ້ເປັນອົງມົງກຸດ ເປັນຕົວແທນພະອົງລົງມາວຽງຈັນ ເພື່ອເຈລະຈາກັບຝຣັ່ງເລື່ອງເອກະລາດລາວ. ໃຫ້ຮູ້ວ່າເຈົ້າສີສະຫວ່າງວັດທະນາເປັນນັກເຈລະຈາດີເລີດ, ສາມາດຕໍ່ລອງກັບຝຣັ່ງໄດ້. ຝຣັ່ງຕົກລົງໃຫ້ລາວເປັນເອກະລາດ, ແຕ່ຍັງຢູ່ໃນການຄຸ້ມຄອງຂອງສະຫະພັນຝຣັ່ງ. ນີ້ເປັນຂັ້ນເບື້ອງຕົ້ນ. ຂໍຕັດໃຫ້ສັ້ນ. ຂັ້ນທີສອງ, ຝຣັ່ງໄດ້ໃຫ້ລາວເປັນເອກະລາດສົມບູນ, ບໍ່ໄດ້ຢູ່ໃນການຄຸ້ມຄອງຂອງຝຣັ່ງອີກຕໍ່ໄປ. ເຈົ້າຊີວິດລາວ, ເຈົ້າສີສະຫວ່າງວົງ ໄດ້ໄປເຊັນຮັບເອົາເອກະລາດລາວເປັນທາງການ ຢູ່ນະຄອນຫຼວງປາຣີ ໃນວັນທີ 22 ເດືອນ 10 ຫຼື ເດືອນຕຸລາ ປີ 1953. ນອກຈາກຝຣັ່ງໄດ້ໃຫ້ເອກະລາດລາວແລ້ວ, ກໍຍັງຊ່ວຍລາວສະໝັກເຂົ້າເປັນສະມາຊິກຂອງອົງການສະຫະປະຊາຊາດ. ໃນຕອນນັ້ນ, ຝຣັ່ງເປັນໜຶ່ງໃນຫ້າມະຫາອຳນາດໃຫຍ່ຂອງອົງການສະຫະປະຊາຊາດ. ຝຣັ່ງໄດ້ຮັບຮອງວ່າ ລາວເປັນເອກະລາດສົມບູນແທ້. ຍ້ອນຝຣັ່ງຮັບຮອງເອົາຈັ່ງຊີ້, ລາວຈຶ່ງໄດ້ເປັນສະມາຊິກຂອງອົງການສະຫະປະຊາຊາດ. ການອະທິບາຍເທື່ອນີ້ກໍເພື່ອໃຫ້ລາວເຮົາທຸກຄົນເຂົ້າໃຈວ່າ ປະເທດໃດກໍຕາມ, ຖ້າຈະສະໝັກເຂົ້າເປັນສະມາຊິກຂອງອົງການສະຫະປະຊາຊາດ, ປະເທດນັ້ນກໍຕ້ອງເປັນເອກະລາດສົມບູນເສຍກ່ອນ, ຈຶ່ງຈະມີສິດສະໝັກໄດ້. ບັດນີ້ໃຫ້ຄົນລາວເຮົາທຸກຄົນຈື່ໄວ້ໃນໃຈວ່າ ລາວໄດ້ເປັນສະມາຊິກຂອງອົງການສະຫະປະຊາຊາດແລ້ວ. ນັບແຕ່ວັນທີ 14 ເດືອນ 12 ຫຼື ເດືອນທັນວາ 1955 ແລະ ໃຫ້ຮູ້ອີກວ່າ ປະເທດຂະເໝນກໍໄດ້ເປັນສະມາຊິກຂອງອົງການສະຫະປະຊາຊາດໃນມື້ດຽວກັນກັບລາວ. ຖ້າຄົນລາວໃນຜູ້ໃດຍັງຂັດໃຈ ຢ້ານວ່າສິ່ງທີ່ເວົ້າມານີ້ບໍ່ເປັນຄວາມຈິງ, ກໍໃຫ້ໄປເບິ່ງບັນທຶກຂອງອົງການສະຫະປະຊາຊາດເອົາເອງ. ຢູ່ໃນບັນທຶກນັ້ນ ເພິ່ນຈະຂຽນບອກມື້ທີ່ລາວໄດ້ເປັນສະມາຊິກ ແລ້ວກໍມີໝາຍພິເສດບອກອີກວ່າ ເມືອງລາວໄດ້ປ່ຽນຊື່ເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ເພາະສະນັ້ນ ເມືອງລາວເປັນເອກະລາດປີ 1953 ບໍ່ແມ່ນປີ 1975. ເປັນແນວໃດທ່ານຜູ້ຊົມ? ລາວນອກຜູ້ນີ້ເພິ່ນອະທິບາຍໄດ້ແຈ້ງດີບໍ່? ບັດນີ້ຂໍສະເໜີຄຳເຫັນຂອງລາວນອກອາວຸໂສຜູ້ທຳອິດ. ທ່ານຜູ້ນີ້ເວົ້າດັ່ງນີ້: ໃນທັດສະນະສ່ວນຕົວ, ເຫັນວ່າພັກ ແລະ ລັດທີ່ປົກຄອງເມືອງລາວ ຄືຈະມີສະໝອງເປັນຂີ້ເລື່ອຍ, ເພາະບໍ່ຮູ້ແຍກວ່າລາວກັບແກວເປັນສອງປະເທດ. ແຕ່ບໍ່ເປັນຫຍັງ, ຖ້າພັກ ແລະ ລັດບໍ່ຮູ້, ກໍສະເໜີໃຫ້ພັກ ແລະ ລັດກັ້ນໃຈຟັງພວກລາວນອກໜ້ອຍໜຶ່ງ. ພັກ ແລະ ລັດຮູ້ບໍ່? ປີ 1975 ແມ່ນເມືອງແກວທີ່ເປັນເອກະລາດ, ບໍ່ແມ່ນເມືອງລາວ. ເມືອງລາວເປັນເອກະລາດປີ 1953. ຖ້າເອົາປີ 1975 ມາລົບປີ 1953 ກໍຈະຮູ້ວ່າເມືອງລາວເປັນເອກະລາດກ່ອນແກວ 22 ປີ. ພັກ ແລະ ລັດຮູ້ບໍ່? ແກວເປັນສະມາຊິກຂອງອົງການສະຫະປະຊາຊາດ ໃນວັນທີ 20 ເດືອນ 9 ຫຼື ເດືອນກັນຍາ ປີ 1977. ສ່ວນເມືອງລາວໄດ້ເປັນສະມາຊິກຂອງອົງການສະຫະປະຊາຊາດ ວັນທີ 14 ເດືອນ 12 ຫຼື ເດືອນທັນວາ ປີ 1955. ຖ້າເອົາປີ 1977 ມາລົບປີ 1955 ກໍເຫັນແຈ້ງອີກວ່າ ລາວໄດ້ເປັນສະມາຊິກອົງການສະຫະປະຊາຊາດ 22 ປີກ່ອນແກວ. ເມື່ອສະຫຼຸບແລ້ວ, ລາວເປັນເອກະລາດ ແລະ ໄດ້ເປັນສະມາຊິກຂອງອົງການສະຫະປະຊາຊາດກ່ອນແກວ 22 ປີ. ເມື່ອພວກເຮົາໄດ້ຍິນທ່ານ ສອນໄຊ ສີພັນດອນ ເວົ້າວ່າ ປີ 2025 ເປັນປີທີ 70 ທີ່ລາວໄດ້ເຂົ້າເປັນສະມາຊິກຂອງອົງການສະຫະປະຊາຊາດ, ນີ້ແມ່ນເວົ້າຖືກແລ້ວ. ຂໍກູໂດໃຫ້ທ່ານ ສອນໄຊ ສີພັນດອນ. ກູໂດແມ່ນພາສາອັງກິດ, ພາສາຝຣັ່ງແມ່ນບຣາໂວ, ພາສາແນວລາວແມ່ນຊົມເຊີຍແບບນັ້ນລະ. ແຕ່ຢ່າຟ້າວດີໃຈເທື່ອ, ພວກລາວນອກມີຄຳຖາມໃຫ້ພັກ ແລະ ລັດຕອບເສຍກ່ອນວ່າ ຖ້າພັກ ແລະ ລັດເປັນຄົນລາວແທ້, ແຕ່ເປັນຫຍັງຈຶ່ງສ່ຽມສອນຄົນລາວຢູ່ເມືອງລາວໃຫ້ຈື່ຈຳວ່າ ເມືອງລາວໄດ້ເອກະລາດວັນທີ 2 ເດືອນ 12 ຫຼື ເດືອນທັນວາ ປີ 1975 ຫຼືວ່າພັກ ແລະ ລັດເປັນແກວ ຈຶ່ງມາສອນຄົນລາວໃຫ້ມີເອກະລາດປີດຽວກັນກັບແກວ? ຂໍສະເໜີລາວນອກຜູ້ທີສອງ, ຜູ້ນີ້ບອກວ່າ ການທີ່ທ່ານ ສອນໄຊ ສີພັນດອນ ເວົ້າວ່າປີ 2025 ເປັນປີທີ 70 ທີ່ລາວໄດ້ເປັນສະມາຊິກຂອງອົງການສະຫະປະຊາຊາດ ກໍເພາະພັກ ແລະ ລັດມີຄວາມຫວັງຢາກໃຫ້ສະຫະປະຊາຊາດເຫັນອົກເຫັນໃຈ ທີ່ລາວກໍເປັນສະມາຊິກດົນນານ. ຖ້າເວົ້າໃຫ້ແປນ, ແມ່ນພັກ ແລະ ລັດຢາກໄດ້ການຊ່ວຍເຫຼືອນຳອົງການສະຫະປະຊາຊາດ. ຈຶ່ງມີຄຳຖາມໃຫ້ພັກ ແລະ ລັດຕອບ. ພັກ ແລະ ລັດປົກຄອງເມືອງລາວມາດົນນານໄດ້ 50 ປີແລ້ວ. ເຄີຍຖາມໂຕເອງຈັກເທື່ອແດ່ບໍ່ວ່າ ໂຕເອງສຸດສະຫຼາດສ່ອງໃສ, ແຕ່ເປັນຫຍັງແຕ່ລະປີຕ້ອງໄດ້ຂໍຄົນຊາດອື່ນກິນຢູ່ຕະຫຼອດ? ພັກ ແລະ ລັດມີຕີນ, ມີມື, ມີສະໝອງ, ເອົາແພງໄວ້ເຮັດຫຍັງ? ແລ້ວລາວນອກຜູ້ນີ້ກໍເວົ້າຫຼາຍໆຄຳ ບໍ່ມ່ວນຫູ. ຂ້າພະເຈົ້າບໍ່ສາມາດຈະເອົາອອກອາກາດໄດ້, ຈຶ່ງຂໍໂທດທ່ານຜູ້ຊົມທຸກຄົນ. ສະເໜີລາວນອກອາວຸໂສຜູ້ທີສາມ. ຜູ້ນີ້ເຄີຍເປັນອາຈານສອນຂັ້ນມັດທະຍົມ. ເພິ່ນເວົ້າວ່າ, ຕອນໄດ້ຍິນທ່ານ ສອນໄຊ ສີພັນດອນ ມາເວົ້າຢູ່ອົງການສະຫະປະຊາຊາດວ່າ ປີ 2025 ເປັນປີທີ 70 ທີ່ລາວໄດ້ເປັນສະມາຊິກຂອງອົງການສະຫະປະຊາຊາດ, ກໍໄດ້ແຄະຫູໂຕເອງ ເພາະຄິດວ່າຫູໄດ້ຍິນຜິດ. ຖ້າເອົາປີ 2025 ມາລົບປີ 1975 ກໍໄດ້ 70 ປີ. ນີ້ເປັນເທື່ອທຳອິດທີ່ລະດັບພັກ ແລະ ລັດເວົ້າຖືກກັບຄວາມຈິງ, ຫຼັງຈາກຫຼົບຫຼີກມາໄດ້ 50 ປີແລ້ວ. ບັດນີ້ມາເວົ້າວຽກ. ເມື່ອທ່ານ ສອນໄຊ ເດີນທາງໄກມາປະກາດຄວາມຈິງເປີດແປນແລ້ວ, ກໍສະເໜີໃຫ້ພັກ ແລະ ລັດ ຟ້າວແກ້ໄຂເລື່ອງການສຶກສາໃນເມືອງລາວດ່ວນ, ເພາະເຍົາວະຊົນລາວເປັນອະນາຄົດຂອງເມືອງລາວ. ຖ້າພັກ ແລະ ລັດບໍ່ຮູ້ເຮັດ, ບໍ່ມີທຶນ, ບໍ່ຮູ້ເລີ່ມຕົ້ນ, ກໍບໍ່ມີບັນຫາ. ໃຫ້ພັກ ແລະ ລັດມຶນຕາເບິ່ງພວກລາວນອກເບິ່ງດູ. ບາງທີພວກທ່ານອາດຈະເຫັນວ່າມີຄົນລາວນອກຢູ່ຫຼາຍປະເທດ ມີຄວາມຮູ້, ມີຄວາມສາມາດເລື່ອງນີ້. ແຕ່ພັກ ແລະ ລັດຕ້ອງຂຽນກົດໝາຍໃໝ່ໃຫ້ຄວາມປອດໄພແກ່ຄົນລາວທຸກຄົນທີ່ຢູ່ໃນ ແລະ ຢູ່ນອກເມືອງລາວ. ຖ້າພັກ ແລະ ລັດຢ້ານແກວ, ຢ້ານເຈັກຕັດຫົວ, ກໍຢ່າປະຄົນລາວ. ຖືກແລ້ວ, ພັກ ແລະ ລັດຢ່າປະຄົນລາວ. ຄົນລາວມີຢູ່ໃນ, ມີຢູ່ນອກ. ຄົນລາວທີ່ຮັກຊາດລາວ, ຮັກເມືອງລາວ ຍັງມີຫຼາຍຢູ່ທົ່ວໂລກ ແລະ ມີທຸກເພດທຸກໄວ. ພວກນີ້ຊ່ວຍທ່ານໄດ້. ສຳຄັນແມ່ນພັກ ແລະ ລັດເປັນຄົນລາວແທ້ບໍ? ຫຼື ພວກທ່ານເປັນແກວໃສ່ໜ້າກາກເປັນລາວ? ສົ່ງທ່ານ ສອນໄຊ ສີພັນດອນ ມາທຳທ່າຕີຝານ້ຳກ້ອນແຕກຢູ່ອົງການສະຫະປະຊາຊາດ ເພື່ອຫວັງຈະຫຼອກເອົາຄົນລາວນອກໄປຂ້າຄືເກົ່າ. ໃຫ້ພັກ ແລະ ລັດແຍງແວ່ນເບິ່ງໜ້າຕົວເອງເບິ່ງດູ ວ່າພວກທ່ານແມ່ນໃຜແທ້ໆ. ສະເໜີລາວນອກຜູ້ທີສີ່. ຜູ້ນີ້ເຄີຍເປັນນັກປົກຄອງ. ເພິ່ນເວົ້າດັ່ງນີ້: ຂໍເອີ້ນຫາຄົນລາວເຮົາທຸກຄົນ, ທຸກເພດທຸກໄວ, ທັງໃນ ແລະ ນອກ. ມີຜູ້ໃດຄິດດັ່ງນີ້ບໍ່? ເປັນຫຍັງທ່ານ ສອນໄຊ ສີພັນດອນ ຈຶ່ງອອກມາເວົ້າແບບຍອມຮັບຢູ່ອົງການສະຫະປະຊາຊາດວ່າ ເມືອງລາວເປັນເອກະລາດ ແລະ ໄດ້ເປັນສະມາຊິກຂອງອົງການສະຫະປະຊາຊາດ ກ່ອນທີ່ພັກ ແລະ ລັດຈະເຂົ້າມາກຳອຳນາດອີກ? ໃນທັດສະນະສ່ວນຕົວ, ຂ້າພະເຈົ້າເຫັນວ່າເປັນສອງແງ່ສອງງ່າມ. ຖ້າຄິດແບບດີ, ເປັນໄປໄດ້ບໍ່ວ່າມາຮອດຕອນນີ້ພັກ ແລະ ລັດພົບທາງຕັນ, ບໍ່ມີທາງອອກແລ້ວ? ເພາະແກວ ແລະ ເຈັກໄດ້ເອົາເຊືອກຮັດຄໍພັກ ແລະ ລັດ ຈົນໜ້າດຳເປັນບາດເປັນບາດ, ຈຳເປັນຈຶ່ງໄດ້ຫາທາງອອກໃຫ້ໂຕເອງ, ຄືສົ່ງທ່ານ ສອນໄຊ ມາຮັບວ່າລາວເປັນສະມາຊິກຂອງອົງການສະຫະປະຊາຊາດມາໄດ້ 70 ປີແລ້ວ. ພັກ ແລະ ລັດ ມີຈຸດປະສົງຢາກໃຫ້ຄົນລາວພາກັນລຸກຮືຂຶ້ນ, ປ່ຽນລະບອບການປົກຄອງ ແລ້ວກໍສວຍໂອກາດນີ້ຫອບເອົາຊັບສົມບັດມະຫາສານທີ່ໂຕສໍ້ໂກງເອົາໄດ້ ໄປຂໍລີ້ໄພການເມືອງຢູ່ປະເທດໃດປະເທດໜຶ່ງ, ຈາກນັ້ນກໍນັ່ງສະເຫວີຍສຸກນຳກອງເງິນກອງຄຳນັ້ນ, ແມ່ນບໍ່? ທ່ານຜູ້ຊົມ, ຂ້າພະເຈົ້າໄດ້ສັນຍານບອກໃຫ້ຮູ້ວ່າເວລາຂອງລາຍການກຳລັງຈະໝົດແລ້ວ, ຈຶ່ງເຕືອນໃຫ້ທຸກຄົນເລັ່ງ. ມີລາວນອກອາວຸໂສຜູ້ໜຶ່ງຍົກມືຂຶ້ນ ຂໍສະຫຼຸບລາຍການມື້ນີ້. ເພິ່ນເວົ້າວ່າ, ດີແລ້ວທີ່ທ່ານ ສອນໄຊ ສີພັນດອນ ເວົ້າວ່າ ປີ 2025 ເປັນປີທີ 70 ທີ່ລາວໄດ້ເຂົ້າເປັນສະມາຊິກຂອງອົງການສະຫະປະຊາຊາດ. ນີ້ແມ່ນເວົ້າຖືກແລ້ວ. ເຖິງຈະມີສົງໄສເບື້ອງໜ້າເບື້ອງຫຼັງກໍຕາມ, ແຕ່ເມື່ອທ່ານ ສອນໄຊ ໄດ້ເວົ້າອອກມາແບບເປີດແປນຢູ່ອົງການສະຫະປະຊາຊາດ, ກໍຖືວ່າທ່ານ ສອນໄຊ ສ່ຽງຕາຍສົມຄວນ ຈຶ່ງຍອມອອກມາເວົ້າຄວາມຈິງ. ໃຫ້ຖືວ່ານີ້ເປັນບາດກ້າວອັນທຳອິດ. ຂ້າພະເຈົ້າຂໍເອີ້ນໃສ່ທ່ານ ສອນໄຊ ສີພັນດອນ. ຖ້າທ່ານ ສອນໄຊ ສີພັນດອນ ຢາກເປັນພະເອກຂອງຄົນລາວ, ທ່ານຕ້ອງໄດ້ເຮັດວຽກໃຫ້ໜັກຫຼາຍກວ່ານີ້. ຢ່າຄິດແຕ່ວ່າຄົນລາວບໍ່ຮູ້ອັນໃດດອກ, ພັກ ແລະ ລັດຈະຫຼອກອັນໃດກໍໄດ້. ນັ້ນເປັນຄວາມຄິດເກົ່າໆ ປີ 1975 ພຸ້ນ. ຂໍໃຫ້ທ່ານສອນໄຊຄິດໃໝ່. ເທື່ອນີ້ໃຫ້ໃຊ້ສະຕິປັນຍາປ່ຽນເມືອງລາວໄປໃນທາງດີ ແບບສັນຕິວິທີ ແລະ ມີຫຼັກການທີ່ທຸກຄົນຮັບໄດ້, ບໍ່ວ່າຈະເປັນເລື່ອງສັງຄົມ, ກົດໝາຍ ແລະ ສິນລະທຳ. ໃຫ້ທ່ານຈື່ວ່າ ຜືນແຜ່ນດິນລາວຕ້ອງມີຄົນລາວອາໄສຢູ່, ມີຄົນລາວສ້າງສາ, ມີຄົນລາວປົກຄອງ, ມີຄົນລາວບໍລິຫານປະເທດຈຶ່ງຖືກຕ້ອງ. ທຸກມື້ນີ້ຄົນລາວອີ່ມເລື່ອງເສິກສົງຄາມ, ອີ່ມເລື່ອງການພັດພາກ, ອີ່ມເລື່ອງທຸກທໍລະມານ, ຈຶ່ງສະເໜີໃຫ້ທ່ານສອນໄຊຮູ້ຈັກສວຍໂອກາດນີ້ສ້າງຄວາມດີຄືນ ເພື່ອໄຖ່ບາບທີ່ພັກ ແລະ ລັດໄດ້ເຮັດໃຫ້ຄົນລາວມາໄດ້ 50 ປີແລ້ວ. ທ່ານບໍ່ຕ້ອງຢ້ານ. ທຸກຄົນທີ່ເກີດໄດ້ກໍຕາຍໄດ້ຄືກັນ. ທຸກມື້ນີ້ບໍ່ມີຜູ້ໃດຢາກຂ້າຢາກຕາຍພັກ ແລະ ລັດ ຫຼື ຄອບຄົວຂອງທ່ານດອກ. ມີແຕ່ຢາກໃຫ້ປ່ຽນເທົ່ານັ້ນ. ແຕ່ຖ້າທ່ານ ແລະ ພັກ ແລະ ລັດບໍ່ຍອມປ່ຽນອັນໃດ, ນີ້ກໍເປັນເລື່ອງຍາກ, ເພາະບໍ່ມີຜູ້ໃດຮັບປະກັນໄດ້ວ່າຄົນລາວຈະບໍ່ເຮັດຮ້າຍຄືນ ແບບຕາຕ້ອງແລກດ້ວຍຕາ, ຕັບຕ້ອງແລກດ້ວຍຕັບ. ທ່ານຜູ້ຊົມ, ມາຮອດຕອນນີ້ເວລາຂອງລາຍການກໍໝົດພໍດີ. ຂໍຂອບໃຈທຸກຄົນທີ່ຕັ້ງໃຈຟັງຈົນຈົບ. ຖ້າທ່ານມັກລາຍການມື້ນີ້ກໍຢ່າລືມຍົກໂປ້ ແລະ ແຊອອກໄປໃຫ້ຫຼາຍຄົນໄດ້ຍິນນຳ. ຂ້າພະເຈົ້າ ສີໃບ ສົນທະນີ ໂຄສົກ ຂໍອຳລາທ່ານຜູ້ຊົມທຸກຄົນ, ທຸກເພດ, ທຸກໄວ, ບໍ່ວ່າຈະຢູ່ແຫ່ງຫົນໃດໃນໂລກ. ພົບກັນໃໝ່ໃນຕອນຕໍ່ໄປ. ລາກ່ອນ, au revoir et goodbye.